ນັ້ນເອງ ຈັ່ງນັ້ນບໍ່ແຕະ ເຮົາຕົກເຮືອນ ເຈັບໆ ອາຍໆ ບໍ່ພາສາ ຜູ້ສາວກໍເຕັ້ນແລ້ວ ແນວເຂົາກໍເຕັ້ນ ເຕັ້ນຕິດເຮົາ ເຮົາກໍເຕັ້ນແລ້ວ ກໍໄດ້ມີແຮງເນາະ ອັນນີ້ມີເຫຼົ້າ ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງເນາະ. ສຳລັບວັນນີ້ພວກເຮົາກໍຊິພາກັນໄປຢາມບ່າວແງັດເນາະ ຄົນດັງຂອງໝູ່ບ້ານ ບ້ານກາເຟ. ແລະ ກ່ອນທີ່ເຮົາຈະໄປຢາມໄປເບິ່ງເພິ່ນນີ້ ເຮົາເຂົ້າອັນຮ້ານກ່ອນເນາະ ໄປຊື້ອັນຂອງຝາກຂອງຕ້ອນເນາະ ມາຕ້ອນໃຫ້ເພິ່ນ. ໄປເບິ່ງນຳກັນ. ບໍ່ເປືອກຊື້ເຫຼົ້າ ຊື້ເຫຼົ້າໃຫ້ອ້າຍມາຕ້ອນເພິ່ນ. ໄອ້ແລມໂບ້ ແລມໂບ້ ໄປເບິ່ງອີກ ຊື້ຫຍັງແດ່? ເອົາກາເຟບໍ່? ກາເຟກໍໄດ້ ກາເຟກໍໄດ້ ໃຫ້ເພິ່ນເນາະ. ໄປ ໄປເອົາຢູ່. ເອົາຢາສູບອີກ. ຍັດໃສ່ ນົກເຂົາ ເອົາກາໄຟອີກ ຄົບເລີຍເນາະ ຄົບ ມີໄຟ ພ້ອມ ສຳລັບອາຈານແງັດເນາະ ມີກາເຟ ຂອງຝາກໃຫ້ອາຈານແງັດ ຢາສູບ ແລ້ວກະເຫຼົ້າຂາວເນາະ ກາໄຟພ້ອມ ເຂົ້າໜົມເວ້ຍ ຍັງກໍດອກສອງບາດ. ເອົາ ຍັດໃສ່ກໍໄດ້ ເຂົ້າໜົມປະມານສອງຫໍ່ ເອົາເຂົ້າໜົມອີກເນາະ ຍັດໃສ່ເລີຍ ຂອງຝາກໃຫ້ເພິ່ນຜູ້ໃຫຍ່ເດ້. ໂອເຄ ແລ້ວສ່ຳນີ້ ເອົາເງິນທອນ ເອົາອັນໃດໃສ່ ເຄື່ອງເຮົາຊື້ 55 ມາແລ້ວ ມາແລ້ວ ເອົາລະບໍ່? ຕອນນີ້ພວກເຮົາຂີ່ລົດມາກໍຮອດບ້ານກາເຟແລ້ວ ແຕ່ບໍ່ຮູ້ວ່າເຮືອນຂອງບ່າວແງັດຢູ່ໃສ ດຽວຊິໄປຖາມຄົນແຖວນີ້ແຫຼະ ເຮືອນຫັ້ນເຂົາເຈົ້າຈັດງານ ຢ້ານວ່າບ່າວແງັດນີ້ເຂົ້າງານ ອາດຈະບໍ່ໄດ້ສຳພາດ. ວ້າໂທ້ ທຸກຄົນ ຄວາຍທີ່ເຈົ້າລ້ຽງຕຸ້ຍແຮງ. ວ້າວ ທຸກຄົນ ບໍ່ຮູ້ວ່າຕົ້ນໄມ້ອີ່ຫຍັງອັນນີ້ນະ ໃບມັນເປັນຈັ່ງຊີ້. ເຂົາເຈົ້າປູກຢູ່ຂ້າງເຮືອນ. ພວກເຮົານັ່ງຖ້າຢູ່ນີ້ກະດົນ ບໍ່ເຫັນບ່າວແງັດ ຜູ້ນຳໜ້າພາທາງພວກເຮົາໄປນີ້ແມ່ນຜູ້ນີ້ ຊື່ບ່າວອາດ ເປັນຄົນບ້ານປາລາຍ ເພິ່ນພາມາບ້ານກາເຟ. ມາຖ້າອ້າຍແງັດກັນເກືອບຊົ່ວໂມງ ກວ່າຈະໄດ້ເຈີຄົນດັງນີ້ຍາກເດ້ ບໍ່ໄດ້ເຂົ້າງ່າຍ. ໂອ້ ຄົນດັງມາແລ້ວ. ໂອ້ຍ ເຮົາໄປນຳຫາ. ເອີ ສະບາຍດີກ້ອງນີ້ຕິ. ເອົາ ສະບາຍດີ ສະບາຍດີ. ສະບາຍດີ. ເອົ້າ ເບື້ອງນັ້ນ ເບື້ອງນັ້ນ ສະບາຍດີ ສະບາຍດີ ມື້ເຢັນເນາະ ມາແຕ່ອາບນ້ຳ. ໂອ້ ເພິ່ນມາແຕ່ອາບນ້ຳ ຕາມຫາມາດົນ ແມ່ນແລ້ວ ລໍຖ້າອ້າຍດົນເຕີບແລ້ວ. ແມ່ນ ມາແຕ່ນ້ຳ. ໂອ້ ອາບນ້ຳບໍ່? ເອີ ອາບນ້ຳ. ໄປໆ ເຮົາຊິຍ່າງເມືອເຮືອນອ້າຍ ໄປ ເມືອ. ຢູ່ນີ້ມັນລົບກວນຫຼາຍ ເພາະວ່າເບື້ອງນັ້ນນີ້ເຂົາເຈົ້າຈັດງານ. ໄປເຮົາເດີນທາງ. ໂດຍໆໆ. ເອົາ ໄປນັ່ງຢູ່ກະລາງເຮືອນກໍໄດ້. ຢູ່ກະລາງຫັ້ນແຫຼະ ຄັກ ນັ່ງລົມເລື່ອງຢູ່ນີ້ແຫຼະ ເຢັນ. ຊິນັ່ງໄດ້ບໍ່? ມັນນັ່ງບໍ່ເປັນ. ໄດ້ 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 ໄດ້. ເຫັນບໍ່? ໂອ້ຍ ຢູ່ຕິມາ ມານັ່ງກັບຄົນດັງ ນັ່ງຢູ່ກະລາງເຮືອນ ນັ່ງປຸບນີ້ໄດ້ຍິນສຽງຫົວແລ້ວບາດນີ້ ຍິ້ມແຈ່ມໃສ ໃສ ອາລົມດີເນາະ. ໝວກກະໂນ່ແລະເຮັດເຮືອນຊານ. ຈະຊັກຢູ່ບໍ່ແຫຼະ? ຊັກເດ້ ຂອງອາມານໄທ ສູບຢາ ຂ້ອຍເຮັດເຮືອນກໍເອົາໝວກເລີຍດີກວ່າ. ບ່າວປອນ ສຳພາດ. ເສື້ອນີ້ ເສື້ອນີ້ກໍ ໄດ້ຊັກຢູ່ບໍ່? ຊັກແລ້ວ ຫາກມັນເຮັດເອງກໍເປື້ອນຄືເກົ່າເອງ ແນວຕາເລີຍ. ແມ່ນໄດ້ອັນ ອາຈານຢູ່ບ້ານສຳພາດ. ອາຈານບໍ່? ອັນນັ້ນບໍ່ ເພິ່ນວ່າແບບຫັດກາຍ. ອໍ ຫັດກາຍ. ບີບນັ້ນເດ້. ບີບນັ້ນເດ້ ເຈັບ ເຈັບ ອາຍ ອາຍ ບໍ່ພາສາ ມັນປົນແປເລີຍ ເຈັບ ອາຍ ອາຍ ໝູ່ກໍຫົວ. ເປັນຄົນລາວລຸ່ມບໍ່? ບີບ ລາວລຸ່ມເຮົານັ້ນແຫຼະ ໂບຣເຮົາ. ແຕ່ວ່າອ້າຍເວົ້າຫັ້ນເປັນພາສາເຮົາ. ພາສາເຮົາຫັ້ນແຫຼ້ວ. ແຕ່ເພິ່ນບໍ່ຮູ້ນະ. ເພິ່ນກໍຮູ້ ເພິ່ນຢາກເຮັດ ເຈັບ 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 ເພິ່ນກໍຮູ້ ອາຍ ອາຍ ເພິ່ນກໍຮູ້ ແນວເພິ່ນຢາກໃຫ້ເຮົາດີຫັ້ນນະ ແລ່ນເລືອດນີ້ ເຮົາກໍບໍ່ຮູ້ແນວເດັກນ້ອຍ. ແນວໃດເພິ່ນເຮັດ? ເພິ່ນກໍບີບຫັ້ນນະ ແບບຫັດກາຍນັ້ນ ດຶງ ດຶງ ດຶງແຕ່ນີ້ ດຶງຕີນນີ້ ອາຍ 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 ບັດລັ່ນເຕ້ ລັ່ນກລັກ ໂອ້ ມີແຮງ ມີແຮງ. ອ້າຍເຄີຍ ສຽງດັງກລັອກເລີຍ. ອ້າຍເຄີຍໄປຈີບສາວ? ບໍ່ເຄີຍແລ້ວ ຈະນັ້ນຍາມຫາກເວົ້າເລື່ອງແບບ ສົມມຸດວ່າຢາກຈີບສາວນີ້ຊິແນວໃດ? ບໍ່ໄດ້ແລ້ວຕອນນັ້ນ ມັນບໍ່ເຄີຍເດ້ ບໍ່ເປັນ ຍາມຈະ ຊ່ວງເປັນບ່າວກໍບໍ່ເຄີຍ. ບໍ່ເຄີຍ ເປັນທະຫານຍັງນ້ອຍ ໆ. ສົມມຸດວ່າອ້າຍມັກນີ້ ອ້າຍມັກແບບສາວນ້ອຍ ຫຼືວ່າສາວໃຫຍ່ ສາວເຖົ້າ ຫຼືວ່າສາວແມ່ຮ້າງບໍ່? ໃນໃຈ ໃນໃຈ ໃນໃຈຫັ້ນຫວາ? ໃນໃຈວ່າຄິດຢາກໄດ້ແນວໃດ? ຄິດຊື່ໆບໍ່? ຄິດອັນ ກໍຢາກໄດ້ຜູ້ສາວຫັ້ນແຫຼະ ບໍ່ຢາກຄົນເຖົ້າຄົນ ແຕ່ວ່າຊິເອົາອີ່ຫຼີກໍບໍ່ຄິດດອກ ຈະເອົາອີ່ຫຼີ. ຄັນເຂົາມັກເດ້ຊິ ເຂົາມັກອີ່ຫຼີກໍຢ່າແລ້ວ ບໍ່ເອົາແລ້ວ. ສົມມຸດຜູ້ສາວມານຳ ອ້າຍບໍ່ເອົາ? ຜູ້ສາວມານຳກໍຢ່າແລ້ວ ບໍ່ເອົາ. ເອົາ ສົມມຸດດຽວນີ້ນີ້ອ້າຍເປັນຄົນດັງແລ້ວເດ້ ດັງ ກໍມັກເດ້. ເພິ່ນມັກແທ້ ແຕ່ວ່າບັດເພິ່ນມາຢູ່ນຳເຮົາຊິກິນອີ່ຫຍັງ? ດິນກໍບໍ່ມີ. ອົດໄດ້ ເຈົ້າກໍຕະຫຼົກ ກໍຕະຫຼົກ ໄດ້ພຽງແຕ່ສ່ຳນັ້ນແຫຼະ ພຽງແຕ່ຕະຫຼົກວ່າ ບັດເຮົາຊິປູກຜະລິດບໍ່ມີ ດິນດອນນີ້ຊິຢູ່ ບໍ່ມີໄດ້ ຄຽດກໍຍັງ. ບໍ່ ຄິດໃນໃຈນີ້ ເຈົ້າມັກແບບໃດ? ມັກສາວນ້ອຍ ສາວໃຫຍ່? ຄວາມຄິດຫັ້ນນະ ຄັນມັນ ຄວາມຄິດບໍ່? ຄວາມຄິດກໍຢາກໄດ້ສ່ຳເຮົານີ້ແຫຼະ ບໍ່ເລີນບໍ່ລົດ. ອາຍຸສ່ຳ ອາຍຸສ່ຳເຮົານັ້ນແຫຼະ ໝ່ອງ 40 50 ກໍເຖົ້າແລ້ວ 50 ກໍຄືບໍ່ເຖົ້າ ເຖົ້າ ເຖົ້າແລ້ວເນາະ. 15 ປີບໍ່ເອົາບໍ່? 15 ສົມມຸດອ້າຍອາຍຸ 60 ຄັນຜູ້ສາວ 15 ປີ ອ້າຍບໍ່ເອົາ? ສ່ຳນັ້ນກໍໄອ້ຕົ້ນເອງ ໄອ້ຕົ້ນຜູ້ສາວຫັ້ນ ເຮົາມັນກໍເກີນເອງ ເຖົ້າແລ້ວ ບໍ່ໄຫວແລ້ວ. ຕອນເອງຈະນັ້ນບໍ່ແຕະ ເຮົາຕົກເຮືອນ ເຮັດອີ່ຫຍັງບໍ່ໄດ້ແລ້ວ 15 ປີກໍແຕະແຜ່ນເຮືອນ ຈັກຫາຍຈາກທີ່ດິນແລ້ວກໍ ຢ້ານ ຢ້ານເວລາແຕະ ຢ້ານເລີຍ ແມ່ຍິງກໍເປັນນຳບໍ່ແຕະ ອ້າຍເອີຍ. ແລ້ວກໍເພິ່ນ ອັນກໍແມ່ນາງຫຼາຍເທື່ອນີ້ ເໝາະບໍ່ຄ່ອຍກໍບໍ່ຄ່ອຍປົບດັງຄົນ ບໍ່ໄດ້ລະ ອັນນີ້ກໍຍັງກໍເປັນໄດ້ ແນວໃໝ່ ພໍໄດ້ ຕອນເປັນບ່າວນີ້ໄດ້ເປັນທະຫານບໍ່? ແມ່ນບໍ່? ເປັນ ເປັນ ໃນຄລິບ ເປັນນີ້ເລີຍ ເປັນນີ້ເລີຍ. ເປັນທະຫານແລ້ວເປັນແນວໃດ? ເປັນທະຫານກໍມີແຕ່ເຮັດວຽກກັນແຫຼະ ທະຫານກໍເຮັດວຽກຫັ້ນແຫຼະ ຍັງບໍ່ສົມບູນ ຂ້ອຍເຖົ້າແລ້ວນະຂ້ອຍ ແລ້ວ ຈັກປີຈະເປັນທະຫານ? 3 ປີ ແລ້ວເປັນທະຫານກໍໝູ່ກໍແຕ່ງຕັ້ງ ເປັນຄົນວັດອີກ ອໍ ກໍຢູ່ໃນວັດອີກ ເປັນສາລະວັດ ບໍ່ໄຫວແລ້ວນັ້ນເອງ ໝົດແລ້ວ. ດຽວນີ້ຢູ່ສາລະວັດດົນແລ້ວບໍ່? ດົນແລ້ວ ແຕ່ອອກຈາກທະຫານກໍຢູ່ນຳອາມານກໍເຫັນ. ອໍ ເພິ່ນກໍເຫັນເຮົາເຮັດກຳມະການ. ຊ່ວງເປັນທະຫານນີ້ເຄີຍໄປລົມສາວຢູ່ບໍ່? ສາລະວັດເອກ ອອກກຳມະການເພິ່ນນະ. ຊ່ວງເປັນທະຫານນີ້ເຄີຍໄປລົມສາວຢູ່ບໍ່? ບໍ່ໄດ້ລົມນະ. ບໍ່ໄດ້ລົມ. ບໍ່ດອກ ບໍ່ກ້າດອກ ຄົນລາວ ອໍ ໄປຊິກ້າລົມ. ເຮົາໜ້າອາຍ. ບໍ່ອາຍ ເຮົາກໍຄົນລາວຄືກັນ. ລາວ ເຮົາ ລາວກໍລືມເຮົາ ອໍ ກະໂຕເຮົາ ອັນນີ້ລາວແທ້ ບໍ່ກ້າ ຍອມ. ແຕ່ເວົ້າລວມແລ້ວນີ້ເຮົາກໍຄົນລາວຫັ້ນແຫຼະ ບໍ່ແມ່ນຄົນ ແຕ່ວ່າລາວ ລາວໝົດ ແຕ່ວ່າຊົນຊາດ ອັນນີ້ແຕ່ມັນບໍ່ຮູ້ພາສາ ເວົ້າແຕ່ພາສາລາວຮູ້ ແມ່ນຄົນລາວສົດ. ເຮົານີ້ຈະເວົ້າອີ່ຫຍັງເຮົາກໍຮູ້ໝົດ ເວົ້າລາວກໍໄດ້ ເວົ້າກະໂຕກໍໄດ້ ເອົາ ເອົາ ແມ່ນ ອັນນີ້ບໍ່ຮູ້ພາສາກະໂຕ. ຄັນເອົາເມຍນີ້ ສ່ຳນີ້ນີ້ ຂອງອ້າຍໄດ້ລູກຈັກຄົນແລ້ວ ກະວ່ານີ້ນະ? ບໍ່ຈັກເດ້ ບໍ່ຮູ້ ບໍ່ເຄີຍ ບໍ່ເຄີຍປະສົບປະການ. ຈັກປີແລ້ວອ້າຍນີ້? ຄືຊິໄດ້ລະໝ່ອງ 40 40 ປີ. ກໍຄິດວ່າ 25 ປີ. 25 ໝ່ອງນັ້ນແຫຼະ ກໍກວ່າແລ້ວແຫຼະ 25 ກວ່າແລ້ວ 25 ກວ່າ ກວ່າແລ້ວ. ຄືຂ້ອຍເກີດນີ້ຢູ່ບ້ານທອນນີ້ ປີ ບໍ່ໄດ້ຍ້າຍຢູ່ບ້ານພະເຈົ້ານີ້. ປີໃດ? ຍັງໄດ້ສັກເລີຍຂ້ອຍເກີດ. ອໍ ຍັງຍົນເດ້. ຍັງສົງຄາມເນາະ. ຍັງ ແຕ່ເມືອງກະລຶມນີ້ມາຢູ່ນີ້ ຍັງເຫິງແລ້ວ. ພໍດີ ສະແດງວ່າ ໃໝ່ໆແລ້ວ ດົນແລ້ວ. ດົນແລ້ວ ຍັງເຂົາເວົ້າແລ້ວໄດ້ ຕອນເປັນທະຫານນີ້ເຂົາໃຫ້ເຈົ້າຈັບປືນຢູ່ບໍ່? ໃຫ້ແທ້ ເຮົາປ້ອງກັນ ບໍ່ແມ່ນວ່າຊິຍິງເຂົາດອກ ປ້ອງກັນປະເທດຊາດຫັ້ນແຫຼ້ວ ຂອງລະບຽບຂອງເພິ່ນ ກໍເຂົາບໍ່ໃຫ້ຍິງຄືກັນ ຕາມໂລແລບໍ່ໄດ້ ບໍ່ໄດ້ເດ້ ເຂົາບໍ່ໃຫ້. ໄດ້ແລ້ວບໍ່? ເຄີຍໄປລອຍເມຍເຂົາບໍ່? ບໍ່ເຄີຍນະ ຍອມນະ ບໍ່ເຄີຍ ຕ້ອງເວົ້າແລ້ວ ບໍ່ຢູ່ຮອດຜູ້ຍິງຫຍັງວະ ແຕ່ທະຫານຕະກີ້. ນີ້ເຄີຍ ໄມ່ເຄີຍໄປຈົກນີ້ເລີຍໄດ໋. ບໍ່ມີ ກໍໄປ ກໍໄປ ບໍ່ ຄືເກີແລ້ວ ຢູ່ທະຫານກໍຍັງບໍ່ໄດ້ອອກນອກ. ເດ້ ເຫັນເຈົ້າລຳວົງຢູ່. ລຳວົງຊື່ໆ. ບໍ່ແມ່ນເຈົ້າເຕັ້ນກັບຜູ້ສາວບໍ່? ບໍ່ ບໍ່ໄດ້ ຜູ້ສາວກໍເຕັ້ນແລ້ວ ແນວເຂົາກໍເຕັ້ນ ເຕັ້ນຕິດເຮົາ ເຮົາກໍເຕັ້ນແລ້ວ. ກໍໄດ້ມີແຮງເນາະ. ໝູ່ກໍຕິດໃສ່ເຮົາຈົນຢາກລົ້ມ ເຮົາໝູ່ແຊງ ເຮົາກໍແຊງຄືກັນເດ້. ມອງເຫັນໄດ້ອ້າຍ ແອວຊິງຄືກັນແຫຼະ. ກັບຜູ້ສາວ ຮ້ອງ ຮ້ອງ ຮ້ອງເລີຍ. ແນວໃດ? ເຮົາຮ້ອງ ກັບຄູບາເຊົາແຫຼະ. ຕາມໃຈແມ່. ຕາມໃຈແມ່ ສະເຫຼີມພົນ. ເອົາຮ້ອງໃຫ້ເບິ່ງ. ຕາມໃຈແມ່. ຕາມໃຈແມ່ເຈົ້າຕະລາ ລຸງຜູ້ລ້ຽງເຮົາມາ. ບໍ່ ແລ້ວຮ້ອງດີໆຕິ. ບໍ່ເປັນດອກ ມັນບໍ່ມີໄມ. ບໍ່ໃສ່ໄມກໍໄດ້ເນາະ ຮ້ອງສົດໆ. ຍັງ ຄັກ. ເອົານີ້ໄມ ກະນະ ມັນບໍ່ໄດ້ດອກ ນີ້ ຮ້ອງບໍ່ຄື ບໍ່ຄືນັກຮ້ອງຫັ້ນນະ. ເຮົາຮ້ອງຢູ່ຫັ້ນມັນຄືເດ້ ມັນມີໄມ ມີຕູ້ ຕູ້ອາລຳ ເຮົາຮ້ອງໃນໄມໄດ້ສອງອັນໄມ. ເພງຫຍັງເຈົ້າມັກ? ເຮົາຮູ້ໝົດເລື່ອງເພງ ເຮົາບໍ່ຕົວະເຈົ້າດອກວ່າບໍ່ຮູ້. ຫັ້ນແຫຼະ ອ້າຍມັກເພງຫຍັງທີ່ສຸດຫັ້ນນະ? ອີຫຍັງ ອີຫຍັງກໍມັກ ນັບແຕ່ພອນສັກ ສະເຫຼີມພົນ ສາຍສິດ ທອງຈັນ ໄດ້ໝົດ. ເອົາເບິ່ງຈັກເພງໜຶ່ງເບິ່ງ. ເຮົາຮ້ອງ ມັນບໍ່ມີໄມ ມັນບໍ່ຄືກັນນະ. ເອົາສຽງສົດ. ສຽງສົດ. ສຽງສົດ. ເທື່ອໜ້າ ເທື່ອໜ້າພຸ້ນ. ຈັກໜ້ອຍ ຊິຮ້ອງ ຮ້ອງຢູ່ບ່ອນ ມື້ນີ້ນີ້ ບ່ອນໂຕະ ຢາກໃຫ້ສຽງສົດ ມື້ໜ້າຊິເອົາໄມມາໃຫ້. ມື້ໜ້າ ອັນລະ ມື້ໜ້າ ມື້ ໄດ້ບໍ່? ຢາກຟັງສຽງສົດ. ສຽງສົດມັນ ລອງເບິ່ງອ້າຍ ສຽງສົດໄດ້ຢູ່ບໍ່? ໄດ້ຢູ່ດອກ ແຕ່ວ່າມັນບໍ່ຄັກຫັ້ນນະ. ບໍ່ຄັກກໍຢ່າ. ເອົາເລີຍຈັກສີ່ຫ້າ ໃຫ້ມັນຄືແດ່. ເອົາຈັກທ່ອນໜຶ່ງ ທ່ອນໜຶ່ງ. ເອົາທ່ອນໜຶ່ງອ້າຍ. ຍາມແລ້ວ ຕາມໃຈແມ່ຫັ້ນນະ ສະເຫຼີມພົນນັ້ນດອກ. ຈັກຊິຮ້ອງແນວໃດ ຕາມໃຈແມ່ຫັ້ນ ບໍ່ມີໄມຕອກ. ດຽວນີ້ຂ້ອຍຊິຖາມເຈົ້າເດີ. ຮ້ານນີ້ມີເຫຼົ້າ ໄປເດີ. ເອີຍ ເຈົ້າຊິ ເຈົ້າບໍ່ມີເບຍ ເຈົ້າມັກກິນເຫຼົ້າຫຼືມັກກິນເບຍ? ກິນເຫຼົ້າ. ແນວໃດລົດຊາດຂອງເຫຼົ້າ ມັນ ຕິດໃຈ? ແບບເຮົາກິນນະ ມັນຢາກໃຫ້ແນ່ ມັນໄປທາງນີ້ທາງນັ້ນ. ສະໝອງດີ. ສະໝອງດີ. ບໍ່ແມ່ນ ມັນໄປລອຍຫາເຂົາບໍ່? ບໍ່ແມ່ນ. ກາເຟເດ້ ກາເຟເດ້ ອ້າຍບໍ່ມັກບໍ່? ກາເຟກໍມັກຄືກັນ ກາເຟກໍເອົາ. ກາເຟນີ້ເພື່ອວ່າສາຍຕາບໍ່ໃຫ້ນອນ. ເຈົ້າເຄີຍບໍ່ຕຳຈອງ? ບໍ່ໃຫ້ຫຼັບບໍ່ໃຫ້ນອນເວລາເຮັດວຽກ. ແມ່ນ ເຮັດວຽກ. ກາເຟມັນມີສອງຢ່າງເດ້ອ້າຍ. ມີສອງຢ່າງ. ເຂົາວ່າ ຄັນວ່າກິນກາເຟນີ້ເຖົ້າແຕ່ແອວແຂ້ວຍັງ ຍັງດີ ເຖົ້າແຕ່ແຂ້ວແອວຍັງຊິງໄດ້ກິນກາເຟ ແຂງແຮງດີ. ແຂງແຮງຕົວນັ້ນແມ່ນ. ອ້າຍມັກຢູ່ບໍ່ກິນກາເຟ? ກິນຢູ່ ຫາກບໍ່ປານໃດ ແຕ່ວ່າບາງຄັນມີກໍກິນຫັ້ນນະ. ເຮົາກິນກາເຟເຮົາມັກໄປເດ້ອ້າຍ. ແມ່ນ. ກາງຄືນເຮົາບໍ່ຢາກນອນ. ອັນນີ້ບໍ່ ກາງຄືນກໍນອນບໍ່ໄຫວ. ນອນ. ນອນບໍ່ໄຫວ. ເຄີຍຕຳຈອກກັບຜູ້ສາວບໍ່? ຕຳຈອກບໍ່ເຄີຍຄືກັນ. ເວລານອນກໍເຄີຍຝັນເຫັນຜູ້ສາວບໍ່ອ້າຍ? ບໍ່ມີເດ້ ບໍ່ຕົວະເດ້ ບໍ່ຝັນ. ບໍ່ເຄີຍ. ບໍ່ເຄີຍ. ເວລາຫົວ ຫົວແຮງໆ ຫົວກໍໝົດສ່ຳນີ້ແລ້ວ ບໍ່ແມ່ນໃສ່ແຮງກັບມັນ ໝົດເລີຍໂລດ. ພີ່ນ້ອງພີ່ນຸ່ງ ຂອງຝາກຂອງຕ້ອນ. ນີ້ແຫຼະ ນີ້ແຫຼະຂອງຝາກໃຫ້ອ້າຍເດີ. ສິ່ງທີ່ເພິ່ນ ຫຼັກໆນີ້ອ້າຍວ່າຢາກໄດ້ກາເຟ ນົມ ກາເຟໃຫ້. ແມ່ນ. ນີ້ເຂົ້າໜົມ. ຖືວ່າອັນນີ້ຂອງທິບແລ້ວ. ເອົາອອກໃຫ້ເບິ່ງດູ ບ່າວບອນໃຫ້ອ້າຍ. ຂອງໂປດ ຂອງໂປດຂອງອ້າຍເລີຍ. ກິນມັກຄືກັນອັນນີ້. ແມ່ນ. ນີ້ ນີ້ ກາເຟ ກາເຟນີ້ຄົບ ຖືກ ກິນກາເຟກໍຫຼາຍອັນຢູ່. ຕື່ນ ບໍ່ປານ ສາຍຕາດີ. ສາຍຕາດີ ອັນນີ້ມັນບໍ່ນອນ ອັນນີ້ເລາະ. ຕົວນີ້ແມ່ນເລາະ. ບໍ່ໄດ້. ເພາະວ່າຊິໄປເລາະກາງຄືນ. ອັນນີ້ ນ້ຳດື່ມ ນ້ຳໃສໆ ຕົວນີ້. ນ້ຳດື່ມແມ່ນລະ ນ້ຳ 40 ໄວ້ນຳກັນຢູ່ຫັ້ນແລ້ວ. ເອົາ ມອບໃຫ້ເລີຍ. ໂດຍ ສາທຸ. ຢາສູບກໍມີອ້າຍ ກາໄຟກໍມີໄດ້ຢູ່ຫັ້ນ. ໂດຍ ສາທຸ. ນີ້ ຕົວນີ້ສະບາຍ ຈະໄປປ່າ. ແມ່ນ. ກາເຟ ຈະກິນແລ້ວບໍ່ຢາກນອນ ບໍ່ຢາກນອນ ເຮັດວຽກ. ອັນນັ້ນ ກາໄຟຕື່ມ. ກາໄຟ ອັນນັ້ນໄວ້ປະມານ ໄດ້ຂອງແລ້ວກໍດີໃຈຢູ່ບໍ່? ຂອບໃຈ. ດີໃຈບໍ່ອ້າຍ? ດີໃຈຢູ່ບໍ່? ດີໃຈແຫຼະ ສາທຸ ສາທຸ ສາທຸ. ໃຫ້ລວຍ. ໃຫ້ລວຍເດີ. ມື້ໜ້າເຮົາຊິມາຢາມໃໝ່ອີກ. ມາອີກ ມາເດ້ ມາເດ້. ມີໂອກາດກໍຊິມາອີກ. ມາອີກ ແມ່ນແຫຼະ ຂອບໃຈ ສາທຸເດີ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ນຳບ່າວເປືອກ ບ່າວຍັດ. ບ່າວນີ້ແຫຼະ. ບໍ່ຮູ້ ເຂົາຢາກມາເຫັນ. ບ່າວເປືອກເດີນີ້ ບ່າວເປືອກເດີ. ໂດຍ ບ່າວຍັດ ຈື່ໂລດ. ຈື່ ນີ້ ນີ້ ປອດ. ປອດ. ວັນນີ້ປອດ. ມາຢາມ. ຈື່ບໍ່ປອດ? ຈື່ ຈື່. ເຮົາເຮັດອັນນັ້ນເຮືອນນີ້ຫັ້ນ. ແມ່ນໆ ຈື່ ຈື່. ເອົາສ່ວນປູນ. ແມ່ນ. ເຈົ້າກໍຊ່ວຍຂ້ອຍແມ່ນບໍ່? ແມ່ນລະ ຂ້ອຍໄດ້. ແມ່ນບໍ່ ຈະຈື່ບໍ່ຂ້ອຍ? ອາມານນັ້ນຍັງບໍ່ຈື່. ຂ້ອຍໄດ້ຈື່ບໍ່? ຈື່ໝົດເລີຍ. ນີ້ໝວກກໍຂອງໃຜໃຫ້? ຂອງເພິ່ນໄດ້ນະ ຂອງເພິ່ນໄດ້. ອັນນີ້ແຫຼະປະທານ. ປະທານຫົວໜ້າໃຫຍ່ ໃຫຍ່ ເຮົາເຮັດເຮືອນແດ່ ເຮືອນກີນນາຍ ອັນແດ່ແຕ່ນອັນແດ່ ໄປແລ້ວ ຈະນາຍັງຢູ່ ຂອບຄຸນກັບປາດບໍ່ຢາກ. ນີ້ເຂົາມາຢາມມາຕ້ອນເຈົ້າ. ໂດຍ ແມ່ນລະ ສາທຸ. ນີ້ມາຢາມ. ນີ້ເອົາໄວ້ກິນ ເອົາໄວ້ໄປໄຮ່ໄປນາ. ສະບາຍ. ໄປສວນ ເຈົ້າບໍ່ເຮັດຕິນາ? ນາກໍເຮັດ. ມີບໍ່ນະ? ບໍ່ມີຕິ? ບໍ່ມີ. ໄປສວນ ແມ່ນລະ ຖືກ. ອັນນີ້ ຊິຂໍຈົບຄລິບ. ອັນນີ້ກໍຂໍລາທ່ານຜູ້ຊົມ. ຖືວ່າຈົບຄລິບເຮົາແລ້ວ. ເທື່ອໜ້າ ຝາກຕິດ ຕາມ ອອກມາໃໝ່ ເນາະ ຝາກ ເທື່ອໜ້າ ຖ້າວ່າມີໂອກາດເຮົາກໍຊິມາຢາມໃໝ່ອີກ. ເທື່ອໜ້າກໍມາຢາມໃໝ່ ທາງຄລິບເຮົາ. ຢາກຮູ້ວ່າຢູ່ໃສ ເຮົາຢູ່ບ້ານກາເຟ. ຢາກຮູ້ກໍຢູ່ກາເຟແນ່ ຈຸດ ເມືອງແຂງ. ເມືອງແຂງກໍທ່າແຕງ ແຂວງເຊກອງ ມັນຂຶ້ນ. ຫາໂອກາດກ່ອນ. ຖ້າວ່າເຮົາເບິ່ງໃນຄລິບນີ້ນີ້ ຍອດວິວຂຶ້ນ ບາງທີກໍມີໂອກາດເຮົາຊິເຂົ້າມາຫາອີກ. ມາຫາອີກ ມາໜ້າ ຫຼືວ່າມີຄົນທີ່ຊ່ວຍເຫຼືອໃຫ້ອ້າຍ ຜູ້ໃດຢາກຊ່ວຍກໍຊ່ວຍ ເຂົ້າມາອີກ. ເຂົ້າມາ ມາໜ້າພຸ້ນຊ່ວຍ. ສຳລັບມາວັນນີ້ກໍເບິດພຽງເທົ່ານີ້ແຫຼະ. ແຕ່ເຮົາກໍຊິພາກັນກັບເຮືອນກັບຊານເຮົາອີກ. ແມ່ນລະ. ຈັ່ງໃດກໍຂໍໃຫ້ບ່າວເງັດຢູ່ດີມີແຮງ ສູ້ເຮັດວຽກເຮັດງານ. ແມ່ນເນາະ ທາງພະເຈົ້າກໍຢູ່ດີມີແຮງ ທາງຄລິບຫັ້ນ ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງລ່ຳລວຍ. ໂດຍ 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 ໂດຍ. ໃຫ້ໄດ້ເງິນຄຳດຳແກ້ວ. ໂດຍ ໂດຍ ອ້າວ ຂອບອົກຂອບໃຈຫຼາຍໆເດີ ບ່າວເງັດ. ສະບາຍດີ. ໂດຍ ສາທຸ. ຈົບ ຂອບໃຈ. ມີໂອກາດພົບກັນໃໝ່. ມາໜ້າພຸ້ນລະ.